ກໍຖືວ່າສຸດມັນໄປແລ້ວນະ ຕັດສິນແຊ້ມດ້ວຍການເບິ່ງປະຕູໄດ້ເສຍພຽງບວກ 1 ປະຕູເທົ່ານັ້ນ ຄວ້າແຊ້ມໄປຄອງ ສຳລັບສະໂມສອນສິງນ້ອຍ ສະປິຣິດ ອາຄາເດມີ ໃນຮຸ່ນເກີນ 11 ປີນະ ສາມາດປົດລັອກຄວ້າແຊ້ມໄດ້ແລ້ວເນາະ ຫຼັງຈາກທີ່ວ່າລົງສະໜາມນັດສົ່ງທ້າຍ ສາມາດຖະຫຼົ່ມ ຈີຈູເນຍ ໄປແບບຂາດລອຍ 10 ຕໍ່ 2 ປະຕູເນາະ ເຮັດໃຫ້ຄະແນນລວມບຽດເອົາຊະນະສະໂມສອນຄຳໃສ FC ໄປດ້ວຍບວກ 1 ປະຕູທີ່ດີກວ່າເນາະ ກໍຄືຄວ້າແຊ້ມການແຂ່ງຂັນບານເຕະເຍົາວະຊົນຂອງສະຫະພັນບານເຕະແຫ່ງຊາດລາວຈັດຂຶ້ນນະ ກໍຄືລາຍການ LFF Youth Football Competition 2025 ຮຸ່ນອາຍຸເກີນ 10 ປີນະ. ໂດຍນັດສຸດທ້າຍກໍຈັດຂຶ້ນຢູ່ທີ່ສູນຝຶກຈຳປີຈຳປາ ຫຼັກ 16 ໃນວັນທີ 11 ພຶດສະພາ 2025 ທີ່ຜ່ານມານະ. ເຊິ່ງວ່າການແຂ່ງຂັນລາຍການນີ້ກໍມີເຖິງສີ່ລຸ້ນດ້ວຍກັນນະ ຈະມີ 10 ປີ 12 ປີ 14 ປີ ແລະກໍ 16 ປີ. ໂດຍສະເພາະແມ່ນຢູ່ 10 ປີແມ່ນມັນຊະເຫຼືອເກີນເນາະ ເພາະວ່າຕ້ອງລຸ້ນຕັດສິນເຖິງນັດສຸດທ້າຍນະ. ເນື່ອງຈາກວ່າທີມນຳຂອງຕາຕະລາງຄະແນນລວມກໍເປັນທາງດ້ານ ສະປິຣິດ ອາຄາເດມີ ເນາະ ມີຢູ່ 16 ຄະແນນ ເທົ່າກັບທາງດ້ານຄຳໃສ FC ທີມອັນດັບສອງ ຈາກຜົນງານຫົກນັດ ຊະນະຫ້ານັດ ແລະກໍສະເໝີໜຶ່ງນັດ. ແຕ່ວ່າ ສະປິຣິດ ອາຄາເດມີ ເນາະ ມີປະຕູໄດ້ເສຍທີ່ດີກວ່ານະ ບວກ 9 ເນາະ ຈາກຫົກນັດທີ່ຜ່ານມານະ ເຮັດໃຫ້ນັດສົ່ງທ້າຍເນາະ ຕ້ອງໄປຕັດສິນໂດຍການແຂ່ງຂັນນັດສຸດທ້າຍນະ ຕ່າງຝ່າຍກໍຕ່າງເນັ້ນການຍິງປະຕູເນາະ. ເຊິ່ງວ່ານັດສຸດທ້າຍ ສະປິຣິດ ອາຄາເດມີ ໄດ້ພົບກັບທາງດ້ານ ຈີຈູເນຍ ນະ ເປັນທາງດ້ານ ສະປິຣິດ ເອົາຊະນະໄປ 10 ປະຕູຕໍ່ 2 ເນາະ. ສ່ວນວ່າທາງດ້ານຄຳໃສ FC ໄດ້ພົບກັບທາງດ້ານ FC ຈັນທະບູລີ ເປັນທາງດ້ານຄຳໃສ FC ເນາະ ເອົາຊະນະໄປ 17 ປະຕູຕໍ່ 1 ນະ ເຮັດໃຫ້ມີ 19 ຄະແນນເທົ່າກັນນະ ເຮັດໃຫ້ຕ້ອງໄປຕັດສິນໂດຍການນັບປະຕູໄດ້ເສຍ ຫຼືວ່າປະຕູສະເລ່ຍນະ. ເຊິ່ງວ່າຈາກ 10 ປະຕູຂອງ ສະປິຣິດ ອາຄາເດມີ ນະ ເຮັດໃຫ້ທີມບວກເພີ່ມເປັນບວກ 57 ປະຕູເນາະ ເນື່ອງຈາກວ່າກ່ອນໜ້ານີ້ກະຍິງໄດ້ 54 ປະຕູ ເສຍຫ້າປະຕູນະ ເຮັດໃຫ້ມີປະຕູໄດ້ເສຍ 49 ປະຕູ ມາບວກໃສ່ນັດລ່າສຸດເນາະ ທີ່ວ່າຍິງໄດ້ 10 ປະຕູ ແລ້ວກໍເສຍສອງປະຕູ ກໍບວກໃສ່ 57 ປະຕູເນາະ ປະຕູສະເລ່ຍນະ. ສ່ວນວ່າທາງດ້ານຄຳໃສ FC ເນາະ ກໍບວກເພີ່ມເປັນ 56 ປະຕູເນາະ ເນື່ອງຈາກວ່າກ່ອນໜ້ານີ້ກໍສາມາດຍິງໄດ້ 50 ປະຕູເນາະ ແລ້ວກໍເສຍ 10 ປະຕູ ກໍຈະບວກມາເປັນ 40 ປະຕູ ປະຕູສະເລ່ຍນະ ມາບວກໃສ່ນັດນີ້ທີ່ວ່າຍິງໄດ້ 17 ປະຕູ ແຕ່ວ່າເສຍໜຶ່ງປະຕູ ບວກໃສ່ 16 ເຮັດໃຫ້ເປັນບວກ 56 ປະຕູນະ. ກໍສະແດງວ່າທາງດ້ານ ສະປິຣິດ ອາຄາເດມີ ຄວ້າແຊ້ມໄປດ້ວຍບວກປະຕູໜຶ່ງປະຕູເທົ່ານັ້ນນະ ເນື່ອງຈາກວ່າປະຕູສະເລ່ຍແມ່ນບວກ 57 ນະ ສ່ວນວ່າທາງດ້ານຄຳໃສບວກ 56 ປະຕູ ກໍຖືວ່າ ໂອ້ ສູສີກັນດີໆເນາະ ລຸ້ນນີ້ນະ. ກໍຖືວ່າເປັນ ສະປິຣິດ ອາຄາເດມີ ຄວ້າແຊ້ມໄປໃນຮຸ່ນອາຍຸເກີນ 10 ປີນະ. ສ່ວນວ່າແຊ້ມລຸ້ນອື່ນໆເນາະ 12 ປີ ເປັນທາງດ້ານສະໂມສອນພົມມະທັດນະ ສ່ວນວ່າ 14 ປີ ແຊ້ມເປັນຂອງທາງດ້ານສະໂມສອນ BIS ແລະກໍ 16 ປີ ແຊ້ມເປັນຂອງສະໂມສອນເຈົ້າພາບ ສະໂມສອນຈຳປີຈຳປານະ. ກໍຖືວ່າເປັນບົດສະຫຼຸບຂອງການແຂ່ງຂັນບານເຕະເຍົາວະຊົນ ລາຍການ LFF Youth Football Competition ເນາະ 2025 ເປັນລາຍການຂອງສະຫະພັນບານເຕະແຫ່ງຊາດລາວຈັດຂຶ້ນເນາະ ທີ່ວ່າໄດ້ໂຄງການມາຈາກຟີຟານະ. ເຊິ່ງວ່າແຊ້ມລາຍການນີ້ກໍເປັນແຊ້ມລາຍການທີສາມຂອງສະໂມສອນ ສະປິຣິດ ອາຄາເດມີນະ ເນື່ອງຈາກວ່າກ່ອນໜ້ານີ້ກໍໄດ້ຄວ້າມາໄດ້ສອງແຊ້ມນະ ກໍຄືຈະເປັນຢູ່ 9 ປີ ຄວ້າແຊ້ມລາຍການ Bangkok International Youth Cup 2024 ຢູ່ທີ່ນະຄອນຫຼວງບາງກອກ ປະເທດໄທ ໃນເດືອນທັນວາ 2024 ທີ່ຜ່ານມາ ແລະກະລາຍການທີສອງ ຄວ້າແຊ້ມລາຍການຟຸດບອນທັວນາເມັນ ຢູ່ທີ່ນະຄອນຫຼວງບາງກອກ ປະເທດໄທນະ ໃນເດືອນກຸມພາ 2025 ທີ່ຜ່ານມານະ ເປັນຢູ່ 11 ປີ ສ່ວນລາຍການລ່າສຸດກໍເປັນຢູ່ 10 ປີນະ ເປັນລາຍການທຳອິດຂອງຢູ່ 10 ປີຂອງ ສະປິຣິດ ອາຄາເດມີ ທີ່ວ່າຄວ້າແຊ້ມໄດ້ນະ ກໍຄືລາຍການບານເຕະເຍົາວະຊົນຂອງສະຫະພັນບານເຕະແຫ່ງຊາດລາວ ຢູ່ທີ່ ສປປ ລາວເຮົາເປັນເຈົ້າພາບ.